ຖ້າຕອນນີ້ເຈົ້າຖາມວ່າເປັນຫຍັງເຮົາຄືທຸກ ຫຼືຍ້ອນຫຍັງເຮົາຄືທຸກ ຫຼືເສຍໃຈ ຫຼືເສົ້າໃຈ, ເຮົາຢາກຕອບວ່າມັນເປັນຍ້ອນສອງບັນຫາຫຼັກໆເຈົ້າ. ຄື ໜຶ່ງ ແມ່ນເຮົາຄິດຮອດອະດີດຫຼາຍເກີນໄປ ຫຼືສິ່ງທີ່ເກີດຂຶ້ນຫຼາຍເກີນໄປ ທີ່ຜ່ານມາຫຼາຍເກີນໄປ ແລະ ສອງ ແມ່ນເຮົາຄິດຮອດ ຫຼືຄິດຫຼາຍເກີນໄປກ່ຽວກັບອະນາຄົດ ຫຼືບາງສິ່ງບາງຢ່າງທີ່ເຮົາໃຫ້ຄວາມໝາຍມັນຫຼາຍເກີນໄປໃນອະນາຄົດ. ສ່ວນຫຼາຍຄົນເຮົາຊິທຸກຍ້ອນສອງຢ່າງເຈົ້າ. ແລ້ວເຮົາຊິມີຄວາມສຸກໃນແນວໃດ? ກໍຄືການທີ່ເຮົາຕ້ອງໂຟກັສ ຫຼືມີສະມາທິຕອນນີ້ ແລະ ດຽວນີ້. ຈະເຮັດຈັ່ງໃດ? ກໍຄືການທີ່ເຮົາມີຮ່າງກາຍ, ເຮົາຊິໂຟກັສຮ່າງກາຍຕົວເອງ ວ່າຕອນນີ້ເຮົາກຳລັງເບິ່ງຫຍັງຢູ່, ຕອນນີ້ເຮົາກຳລັງຫາຍໃຈເຂົ້າຢູ່ ຫຼືຫາຍໃຈອອກຢູ່, ຫຼືຕອນນີ້ເຮົາກຳລັງໄດ້ຍິນຫຍັງແດ່, ເຮົາກຳລັງໄດ້ກິ່ນຫຍັງຢູ່ ຫຼືເຮົາໄດ້ລິ້ມລົດອີ່ຫຍັງ, ໄດ້ກິ່ນອີ່ຫຍັງ ຫຼືເຮົາກຳລັງສຳຜັດ, ເຮົາຍັງຮູ້ສຶກຮ້ອນ ຮູ້ສຶກໜາວ. ໃຫ້ໂຟກັສໃນປັດຈຸບັນ, ເຮົາບໍ່ຕ້ອງໄປຄິດຮອດອະດີດ ຫຼືອະນາຄົດ. ໃຫ້ເຮົາໂຟກັສຕອນນີ້ ແລ້ວກະດຽວນີ້. ໃຫ້ພະລັງທຸກຢ່າງ, ທຸ່ມພະລັງທຸກຢ່າງ, ໂຟກັສຕອນນີ້ແບບ 100%. ເຮົາຊິບໍ່ແບ່ງວ່າຄິດອະດີດ 30%, 70% ແລະ ຄິດຮອດຕອນນີ້ມີແຕ່ 20% ປະມານນີ້. ໃຫ້ໂຟກັສ 100% ກັບອັນນີ້. ແລ້ວເຮົາຄວນຮູ້ວ່າປັດໄຈໃນຊີວິດຂອງເຮົາມີຫ້າຢ່າງ. ເມື່ອກີ້ທີ່ບອກໄປແລ້ວ, ເຮົາມີຮ່າງກາຍ, ເຮົາມີຄວາມຮູ້ສຶກ, ເຮົາມີອະດີດ, ເຮົາມີຄວາມຊົງຈຳ, ເຮົາມີອະນາຄົດ ຫຼືການໃຫ້ຄວາມໝາຍຂອງມັນ ແລະ ອັນທີຫ້າຄືເຮົາມີສະຕິ ຫຼືຄວາມຮູ້ ຫຼືໂຕຮູ້ນັ້ນເອງ. ສະນັ້ນແລ້ວ ການທີ່ເຮົາຮູ້ວ່າເຮົາຄິດວ່າເຮົາທຸກຍ້ອນເຮົາຄິດຮອດອະດີດຫຼາຍເກີນໄປ ຫຼືຄິດຮອດອະນາຄົດຫຼາຍເກີນໄປ, ສະນັ້ນໃຫ້ມີສະຕິ, ໃຫ້ຫາຍໃຈເຂົ້າ, ຫາຍໃຈອອກ, ແລ້ວໂຟກັສກັບຮ່າງກາຍຕົວເອງ. ອັນນີ້ເປັນວິທີທີ່ງ່າຍທີ່ສຸດໃນການທີ່ຈະບໍ່ມີຄວາມທຸກ. ຂອບໃຈຈ້າ.